ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ຄົນສັດຊື່ ແລະ ມີໃຈເມດຕາຈະໄດ້ຊີວິດຍືນຍາວ. ລາວຈະໄດ້ຮັບຄວາມນັບຖື ແລະ ຄວາມເປັນທຳດ້ວຍ. ພະທຳສຸພາສິດ ບົດທີ 21 ຂໍ້ທີ 21. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ, ເຊິ່ງລາຍການຂອງພວກເຮົາເປັນລາຍການທີ່ນຳສະເໜີໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ທີ່ຈະໄດ້ຮັບພະພອນ, ໄດ້ຮັບກຳລັງ, ໄດ້ຮັບຄວາມຫວັງ, ເພາະວ່າລາຍການຂອງພວກເຮົາໄດ້ນຳສະເໜີໃນພະພອນ, ແງ່ຄິດ, ສະຕິປັນຍາ, ຄຳຕັກເຕືອນ, ແບບຢ່າງຂອງຊີວິດ, ບົດຮຽນຂອງຊີວິດຈາກປະຫວັດສາດ ແລ້ວກໍສິ່ງທີ່ເກີດຂຶ້ນ, ແຫຼ່ງທີ່ມາທັງໝົດມາຈາກພະຄຳຂອງພະເຈົ້າ ກໍຄືພະຄຣິດທຳຄຳພີ ທ່ານຜູ້ຟັງ. ເຊິ່ງເມື່ອທ່ານຜູ້ຟັງທ່ານໃດເປີດໃຈຮັບຟັງຮຽນຮູ້, ທ່ານຜູ້ຟັງກໍຈະມີຊີວິດທີ່ໄດ້ຮັບການປ່ຽນແປງໃໝ່, ມີຊີວິດທີ່ປະສົບຜົນສຳເລັດ ແລະ ມີຄວາມສຸກ, ມີຄວາມປີຕິຍິນດີ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາ, ທ່ານຜູ້ຟັງສາມາດຮັບຟັງຜ່ານທາງວິທະຍຸຊອດເວບ ໃນຕອນເຊົ້າ 6 ໂມງເຄິ່ງເຖິງ 7 ໂມງ ໃນຄື້ນ 9795, ຕອນແລງກໍຄື 16 ໂມງ 30 ເຖິງ 10 ສ່ວນຕອນແລງກໍຄື 18 ໂມງ 30 ເຖິງ 19 ໂມງ ໃນຄື້ນຊອດເວບຄືກັນ 12095 ທ່ານຜູ້ຟັງ. ທ່ານຜູ້ຟັງຍັງສາມາດຮັບຟັງຜ່ານທາງອິນເຕີເນັດ ກໍຄືຢູທູບ ແລ້ວກໍເຟສບຸກ, ພຽງແຕ່ພິມພາສາອັງກິດເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍຈະເຫັນລາຍການຂອງພວກເຮົາ ແລ້ວກໍສາມາດຮັບຟັງໄດ້ໃນຫຼາຍໆຫົວຂໍ້. ນອກຈາກນັ້ນ ອີກຊ່ອງທາງໜຶ່ງ ທ່ານຜູ້ຟັງຍັງສາມາດຮັບຟັງໂດຍການດາວໂຫຼດແອັບຂອງລາຍການຂອງພວກເຮົາລົງໃນໂທລະສັບມືຖືຂອງທ່ານຜູ້ຟັງ ແລ້ວກໍສາມາດຮັບຟັງໄດ້ຍ້ອນຫຼັງ 7 ມື້ ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ມື້ນີ້ເອງ ຂ້າພະເຈົ້າຢາກນຳທ່ານຜູ້ຟັງມາຮັບພະພອນນຳກັນໃນຫົວຂໍ້ທີ່ມີຊື່ວ່າ ຈົ່ງກຳຈັດຂີ້ເຫຍື້ອໃນຊີວິດ, ທ່ານຜູ້ຟັງ. ໃຫ້ພວກເຮົາກຳຈັດຂີ້ເຫຍື້ອໃນຊີວິດຂອງພວກເຮົາ. ສິ່ງໃດທີ່ເປັນຂີ້ເຫຍື້ອ, ທ່ານຜູ້ຟັງ? ເມື່ອເວົ້າເຖິງຂີ້ເຫຍື້ອແລ້ວ, ທ່ານຜູ້ຟັງກໍຈະເຫັນຕາມຄິວລົດເມ, ຕາມໂຮງໝໍ, ຕາມຕະຫຼາດ, ຫ້າງສັບພະສິນຄ້າ ທີ່ເຂົາຂຽນປ້າຍເຕືອນທ່ານຜູ້ຟັງ ຫ້າມຖິ້ມຂີ້ເຫຍື້ອ. ຫາກຖິ້ມຂີ້ເຫຍື້ອແລ້ວຈະຖືກປັບໃໝ 50,000 ກີບ, 100,000 ກີບ ຫຼືວ່າ 200,000 ກີບ, ກໍແລ້ວແຕ່ຂໍ້ກຳນົດກົດລະບຽບຂອງແຕ່ລະສະຖານທີ່, ທ່ານຜູ້ຟັງ. ດັ່ງນັ້ນ, ໃນສະຖານທີ່ຫ້າມຖິ້ມຂີ້ເຫຍື້ອນັ້ນກໍຈະມີຖັງຂີ້ເຫຍື້ອ ເຊິ່ງເປັນບ່ອນຖິ້ມຂີ້ເຫຍື້ອ, ທ່ານຜູ້ຟັງ. ພວກເຮົາຈະໄປຖິ້ມໄວ້ໃນຖັງ ຫຼືວ່າບ່ອນທີ່ເຂົາໃສ່ໃນຖົງຂີ້ເຫຍື້ອ. ພວກເຮົາກໍຈະໄປຖິ້ມຕາມສະຖານທີ່ທີ່ເຂົາກຳນົດໄວ້. ນອກຈາກນັ້ນກໍຈະມີຄົນເກັບຂີ້ເຫຍື້ອ ແລ້ວກໍເອົາຂຶ້ນໃສ່ລົດຂີ້ເຫຍື້ອ ແລ້ວກໍໄປຖິ້ມ ເພື່ອຈະທຳລາຍຂີ້ເຫຍື້ອນັ້ນ, ບໍ່ວ່າຈະເປັນຝັງດິນ ຫຼືວ່າເອົາໄປຈູດໄປເຜົາ, ທ່ານຜູ້ຟັງ, ກໍຄືຕາມວິທີການຂັ້ນຕອນຂອງການກຳຈັດຂີ້ເຫຍື້ອ, ທ່ານຜູ້ຟັງ. ດັ່ງນັ້ນ ວິທີການຂອງການກຳຈັດຂີ້ເຫຍື້ອກໍຄືຕ້ອງໄປເກັບຂີ້ເຫຍື້ອມາ ແລ້ວກໍເອົາໄປກຳຈັດ. ທ່ານຜູ້ຟັງທີ່ເຄົາລົບ, ສອດຄ່ອງກັບພະພອນທີ່ພວກເຮົາຈະຮັບຟັງນຳກັນໃນມື້ນີ້ ເຊິ່ງເປັນແງ່ຄິດກໍຄືວ່າ ຈົ່ງຖິ້ມຂີ້ເຫຍື້ອແຫ່ງຊີວິດ ຫຼືວ່າກຳຈັດຂີ້ເຫຍື້ອຢູ່ໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ເມື່ອເວົ້າເຖິງຂີ້ເຫຍື້ອຢູ່ໃນຊີວິດຂອງພວກເຮົາ ມີຫຍັງ, ທ່ານຜູ້ຟັງ? ຂີ້ເຫຍື້ອ ຫຼືວ່າສິ່ງທີ່ບໍ່ດີໃນຊີວິດຂອງພວກເຮົາກໍຄື ຄຳເວົ້າທີ່ກ່າວໂທດເຊິ່ງກັນແລະກັນ, ຄຳເວົ້າດູໝິ່ນນິນທາກັນແລະກັນ, ທ່ານຜູ້ຟັງ. ບາງຄົນມັກໄປເກັບຂີ້ເຫຍື້ອມາ ແລ້ວກໍເກັບສະສົມໄວ້. ແຕ່ວ່າກົງກັນຂ້າມ, ບາງຄົນພັດມັກຖິ້ມຂີ້ເຫຍື້ອຊະຊາຍຕາມຖະໜົນຫົນທາງ, ທ່ານຜູ້ຟັງ. ໃນຊີວິດກໍເຊັ່ນດຽວກັນ, ຫຼາຍໆຄົນກໍມັກເກັບຂີ້ເຫຍື້ອເຂົ້າມາໃນຊີວິດ ກໍຄືງ່ຽງຫູຟັງຄຳເວົ້າທີ່ນິນທາ, ຄຳເວົ້າທີ່ກ່າວໂທດຄົນອື່ນ, ຄຳເວົ້າລັບຫຼັງຄົນອື່ນ, ເກັບມາໄວ້ໃນຊີວິດ, ເຮັດໃຫ້ຊີວິດນັ້ນບໍ່ມີຄວາມສຸກ. ແຕ່ບາງຄົນກໍມັກຖິ້ມຂີ້ເຫຍື້ອ ຊະຊາຍຕາມຖະໜົນຫົນທາງ ຕາມບ່ອນອື່ນໆ ໝາຍເຖິງຄົນທີ່ມັກກ່າວຄຳເວົ້າປ່າວປະກາດ ຫຼືວ່ານິນທາຄົນອື່ນ, ກ່າວໂທດຄົນອື່ນ, ທ່ານຜູ້ຟັງ, ເຮັດໃຫ້ຄົນອື່ນຕ້ອງເຈັບປວດ, ເຮັດໃຫ້ຄົນອື່ນຕ້ອງເສຍໃຈ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ວິທີທີ່ພວກເຮົາຈະກຳຈັດຂີ້ເຫຍື້ອໃນຊີວິດຂອງພວກເຮົາ, ທ່ານຜູ້ຟັງ, ຖິ້ມຂີ້ເຫຍື້ອ, ກຳຈັດຂີ້ເຫຍື້ອໃນຊີວິດຂອງພວກເຮົາກໍຄື ພວກເຮົາຕ້ອງຮູ້ວ່າ ບ່ອນທີ່ຖິ້ມຂີ້ເຫຍື້ອທີ່ຖືກຕ້ອງບ່ອນໃດ, ບ່ອນທີ່ກຳຈັດຂີ້ເຫຍື້ອທີ່ຖືກຕ້ອງບ່ອນໃດ. ນັ້ນກໍຄືຖັງຂີ້ເຫຍື້ອແຫ່ງການລືມ, ທ່ານຜູ້ຟັງ, ກໍຄືວ່າພວກເຮົາຕ້ອງລືມຄຳເວົ້າທີ່ດູໝິ່ນນິນທາຕ່າງໆ, ພວກເຮົາບໍ່ຕ້ອງເອົາມາກ່າວອີກ. ເຊິ່ງມີປະໂຫຍກທີ່ໃຫ້ແງ່ຄິດພວກເຮົາບອກວ່າ, ຈົ່ງເຮັດສ່ວນຂອງທ່ານ, ຈົ່ງເຮັດໜ້າທີ່ຂອງທ່ານ ເພື່ອຍຸຕິ ຫຼືວ່າເພື່ອຢຸດຄຳເວົ້າທີ່ນິນທາ, ນັ້ນກໍຄື ຢ່າກ່າວເຖິງມັນອີກ, ທ່ານຜູ້ຟັງ, ບໍ່ຕ້ອງເວົ້າເຖິງມັນອີກ. ນັ້ນກໍຄືຄຳເວົ້ານິນທາທີ່ຄົນອື່ນນິນທາມາຮອດຊີວິດຂອງພວກເຮົາ, ມາຮອດຫູຂອງພວກເຮົາ. ວິທີການທີ່ຈະຢຸດຄຳນິນທາກໍຄື ພວກເຮົາບໍ່ຕ້ອງກ່າວອີກ, ກໍສະແດງວ່າມັນຢຸດທີ່ເຮົາ, ທ່ານຜູ້ຟັງ. ນັ້ນກໍຄືວິທີການ. ພະຄຳຂອງພະເຈົ້າທີ່ພວກເຮົາຈະຖອດຖອນບົດຮຽນນຳກັນໃນມື້ນີ້ ປາກົດຢູ່ໃນພະທຳຢາໂກໂບ, ທ່ານຜູ້ຟັງ, ບົດທີ 4 ຂໍ້ທີ 11 ເຖິງຂໍ້ທີ 17 ເຊິ່ງໄດ້ກ່າວໄວ້ວ່າ, ພີ່ນ້ອງທັງຫຼາຍເອີຍ, ຢ່າເວົ້ານິນທາເຊິ່ງກັນແລະກັນ. ຜູ້ທີ່ເວົ້ານິນທາພີ່ນ້ອງ ຫຼື ກ່າວໂທດໃສ່ພີ່ນ້ອງຂອງຕົນ, ຜູ້ນັ້ນກໍເວົ້ານິນທາຕໍ່ກົດບັນຍັດ ແລະ ກ່າວໂທດຕໍ່ກົດບັນຍັດນັ້ນ. ແຕ່ຖ້າເຈົ້າກ່າວໂທດຕໍ່ກົດບັນຍັດ, ເຈົ້າກໍບໍ່ເປັນຜູ້ທີ່ຮັກສາກົດບັນຍັດ, ແຕ່ເປັນຜູ້ຕັດສິນກົດບັນຍັດ. ມີຜູ້ຊົງແຕ່ງຕັ້ງກົດບັນຍັດ ແລະ ຜູ້ພິພາກສາແຕ່ພຽງອົງດຽວເທົ່ານັ້ນ, ຄືພະອົງຜູ້ຊົງສາມາດໂຜດໃຫ້ພົ້ນ ແລະ ສາມາດບັນດານໃຫ້ຈິບຫາຍໄປໄດ້. ແຕ່ຝ່າຍເຈົ້າເປັນຜູ້ໃດທີ່ຈະກ່າວໂທດໃສ່ເພື່ອນບ້ານຂອງຕົນ? ດັ່ງນັ້ນ, ເຈົ້າທັງຫຼາຍທີ່ເຄີຍເວົ້າວ່າ, ມື້ນີ້ ຫຼື ມື້ອື່ນ ເຮົາຈະເຂົ້າໄປໃນເມືອງນັ້ນເມືອງນີ້, ຈະພັກຢູ່ທີ່ນັ້ນປີໜຶ່ງ ແລະ ຈະຄ້າຂາຍເອົາກຳໄລ. ພວກເຈົ້າບໍ່ຮູ້ວ່າຊີວິດຂອງພວກເຈົ້າຈະເປັນຢ່າງໃດໃນມື້ອື່ນ. ພວກເຈົ້າເປັນດັ່ງໝອກທີ່ປາກົດຢູ່ພຽງຊົ່ວຄາວ ແລ້ວກໍຈາງຫາຍໄປ. ແທນທີ່ຈະເວົ້າດັ່ງນັ້ນ, ພວກເຈົ້າຄວນເວົ້າດັ່ງນີ້, ຖ້າພະເຈົ້າພໍພະໄທ, ພວກເຮົາຈະມີຊີວິດຢູ່ ແລະ ຈະເຮັດສິ່ງນັ້ນສິ່ງນີ້ ແລະ ຈະເຮັດສິ່ງນັ້ນ ຫຼື ສິ່ງນີ້. ແຕ່ວ່າດຽວນີ້ເຈົ້າທັງຫຼາຍໂອ້ອວດດ້ວຍຄວາມຖືຕົວ. ການໂອ້ອວດຢ່າງນີ້ກໍລ້ວນແຕ່ເປັນຄວາມຊົ່ວ. ດັ່ງນັ້ນ, ຖ້າຜູ້ໃດຮູ້ວ່າອັນໃດເປັນການດີ ແລະ ບໍ່ເຮັດ, ຜູ້ນັ້ນຈຶ່ງມີບາບ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືພະຄຣິດທຳຄຳພີທີ່ໄດ້ບັນທຶກໄວ້ໃຫ້ພວກເຮົາເຫັນວ່າ ໃຫ້ພວກເຮົາທີ່ຈະຫຼີກເວັ້ນ, ພະຄຳພີບອກວ່າ ຢ່າກ່າວນິນທາເຊິ່ງກັນແລະກັນ, ຢ່າກ່າວໂທດພີ່ນ້ອງຂອງຕົນ, ທ່ານຜູ້ຟັງ, ເປັນການຜິດກົດບັນຍັດ, ເປັນການທີ່ບໍ່ຖືກຕ້ອງ. ເຊິ່ງສອດຄ່ອງກັບຫົວຂໍ້ທີ່ພວກເຮົາຈະຮັບພະພອນນຳກັນໃນມື້ນີ້ ກໍຄືວ່າ ຈົ່ງກຳຈັດຂີ້ເຫຍື້ອໃນຊີວິດ ຫຼືວ່າຖິ້ມຂີ້ເຫຍື້ອຂອງຊີວິດຂອງພວກເຮົາ, ທ່ານຜູ້ຟັງ. ກ່ອນທີ່ພວກເຮົາຈະຮຽນຮູ້ຮັບພະພອນໃນຫົວຂໍ້ນີ້ນຳກັນ, ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮັບພະພອນນຳກັນໃນຫົວຂໍ້ນີ້. ຊີວິດນີ້ມີຄ່າພຽງດິນ ຈະຈົບສິ້ນໃນວັນສຸດທ້າຍ ໂລກເຮົາຈະຕ້ອງສະຫຼາຍໄປຕາມເວລາ. ພະອົງສ້າງເຮົາມີວິນຍານ ຕ້ອງກັບບ້ານເໝືອນດັ່ງເປັນມາ. ຢ່າເລື່ອນລອຍປ່ອຍເວລາໃຫ້ມັນເສຍໄປ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ ເຖິງຈະເປັນຄົນໃນຖານະໃດ ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພະອົງກໍພ້ອມອະໄພ. ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ, ຈຶ່ງໄດ້ສະເດັດລົງມາ ຟຣີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ, ຍອມຕາຍແທນແລ້ວຄືນມາໃໝ່, ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ໃນວັນນີ້ໄດ້ຍິນຂ່າວແລ້ວ, ຢ່າເປັນແນວເຊີນທ່ານຢ່າຊ້າ, ພະອົງຍັງຄອງຫາ ພ້ອມໃຫ້ອະໄພ. ພະເຈົ້າຮັກເຮົາຍິ່ງກວ່າໃຜ, ຢາກໃຫ້ເຮົາໄດ້ຊີວິດໃໝ່, ພຽງເຮົາເປີດໃຈໃຫ້ພະອົງຄອງ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ, ເຖິງຈະເປັນຄົນໃນຖານະໃດ, ຈົ່ງຮູ້ເອົາໄວ້, ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ, ຜິດພັງພາດໄປບໍ່ໄດ້ຫົວຊາ, ຂໍພຽງກັບມາ, ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ, ຈຶ່ງໄດ້ສະເດັດລົງມາ ຟຣີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ, ຍອມຕາຍແທນແລ້ວຄືນມາໃໝ່, ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ, ເຖິງຈະເປັນຄົນໃນຖານະໃດ, ຈົ່ງຮູ້ເອົາໄວ້, ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ, ຜິດພັງພາດໄປບໍ່ໄດ້ຫົວຊາ, ຂໍພຽງກັບມາ, ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ, ຈຶ່ງໄດ້ສະເດັດລົງມາ ຟຣີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ, ຍອມຕາຍແທນແລ້ວຄືນມາໃໝ່, ຜູ້ເຊື່ອວາງໃຈ ໄດ້ມີຄວາມຫວັງ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ, ຈຶ່ງໄດ້ສະເດັດລົງມາ ຟຣີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ, ຍອມຕາຍແທນແລ້ວຄືນມາໃໝ່, ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ຈົ່ງຖິ້ມຂີ້ເຫຍື້ອໃນຊີວິດ. ທ່ານຜູ້ຟັງ, ກໍຄືການກຳຈັດສິ່ງທີ່ເປັນຂີ້ເຫຍື້ອ, ສິ່ງທີ່ເປັນສິ່ງທີ່ບໍ່ດີໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ເຊິ່ງພວກເຮົາໄດ້ຮຽນຮູ້ນຳກັນກໍຄືວ່າ ຂີ້ເຫຍື້ອເປັນສິ່ງທີ່ບໍ່ໄດ້ມີປະໂຫຍດ, ເປັນສິ່ງທີ່ຄົນບໍ່ຕ້ອງການ, ເປັນສິ່ງທີ່ຄົນຖິ້ມຊະຊາຍ. ຫາກພວກເຮົາບໍ່ກຳຈັດ, ຫາກພວກເຮົາບໍ່ຖິ້ມຂີ້ເຫຍື້ອ, ບໍ່ທຳລາຍຂີ້ເຫຍື້ອ, ມັນກໍຈະສ້າງບັນຫາ, ທ່ານຜູ້ຟັງ. ເຊັ່ນດຽວກັນ, ໃນຊີວິດຂອງຄົນເຮົາກໍມີສິ່ງທີ່ເປັນຂີ້ເຫຍື້ອ, ທ່ານຜູ້ຟັງ, ນັ້ນກໍຄື ການໃຊ້ຄຳເວົ້າໃສ່ຮ້າຍປ້າຍສີ, ການໃຊ້ຄຳເວົ້ານິນທາເຊິ່ງກັນແລະກັນ ຫຼືວ່າການກ່າວໂທດເຊິ່ງກັນແລະກັນ, ທ່ານຜູ້ຟັງ. ແລ້ວກໍຫາກພວກເຮົາບໍ່ໄດ້ມີວິທີການທີ່ຈະກຳຈັດສິ່ງເຫຼົ່ານີ້, ມັນກໍຈະກາຍເປັນການເກັບຂີ້ເຫຍື້ອມາສະສົມໃນຊີວິດຂອງພວກເຮົາ, ເຮັດໃຫ້ຊີວິດຂອງພວກເຮົານັ້ນໝົ່ນໝອງ, ເຮັດໃຫ້ຊີວິດຂອງຄົນເຮົານັ້ນບໍ່ມີຄວາມສຸກ, ທ່ານຜູ້ຟັງ. ແລ້ວກໍ ບາງຄົນກໍເປັນຄົນທີ່ມັກຖິ້ມຂີ້ເຫຍື້ອໃຫ້ຄົນອື່ນ ຊະຊາຍໃຫ້ຄົນອື່ນເກັບເຕັມຖະໜົນຫົນທາງ ຫຼືວ່າເວົ້າອີກຢ່າງໜຶ່ງກໍຄືການໃຊ້ຄຳເວົ້າທີ່ດູໝິ່ນນິນທາ ຫຼືວ່າການເວົ້ານິນທາເຊິ່ງກັນແລະກັນ, ການກ່າວໂທດໃສ່ກັນແລະກັນ. ທ່ານຜູ້ຟັງ, ເຮັດໃຫ້ຄົນອື່ນເດືອດຮ້ອນ, ສ້າງຄວາມເດືອດຮ້ອນໃຫ້ກັບຄົນອື່ນ, ທ່ານຜູ້ຟັງ. ເຊິ່ງໃນພະຄຣິດທຳຄຳພີທີ່ພວກເຮົາໄດ້ຮັບຟັງນຳກັນຕັ້ງແຕ່ຕອນຕົ້ນ ກໍຄືໃນພະທຳຢາໂກໂບ ບົດທີ 4 ຂໍ້ທີ 11 ເຖິງຂໍ້ທີ 17 ທ່ານຜູ້ຟັງ. ເຊິ່ງຂໍ້ທີ 11 ໄດ້ບອກວ່າ, ພີ່ນ້ອງທັງຫຼາຍເອີຍ, ຢ່າເວົ້ານິນທາເຊິ່ງກັນແລະກັນ. ຜູ້ທີ່ເວົ້ານິນທາພີ່ນ້ອງ ຫຼື ກ່າວໂທດໃສ່ພີ່ນ້ອງຂອງຕົນ, ຜູ້ນັ້ນກໍເວົ້ານິນທາຕໍ່ກົດບັນຍັດ ແລະ ກ່າວໂທດຕໍ່ກົດບັນຍັດນັ້ນ. ແຕ່ຖ້າເຈົ້າກ່າວໂທດຕໍ່ກົດບັນຍັດ, ເຈົ້າກໍບໍ່ເປັນຜູ້ທີ່ຮັກສາກົດບັນຍັດ ແລະ ເປັນຜູ້ທີ່ຕັດສິນກົດບັນຍັດ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ພະຄຳຂອງພະເຈົ້າໄດ້ຫ້າມ ໄດ້ຕັກເຕືອນ, ຄຳວ່າຢ່າກໍຄືເປັນຂໍ້ຫ້າມ ຫຼືວ່າຂໍ້ຄຳສັ່ງຫ້າມ. ຢ່າໃຫ້ພວກເຮົາເວົ້ານິນທາເຊິ່ງກັນແລະກັນ, ທ່ານຜູ້ຟັງ. ການເວົ້ານິນທານັ້ນຈະສ້າງຄວາມແຕກແຍກ, ທ່ານຜູ້ຟັງ. ໃນພະຄຳສຸພາສິດໄດ້ບອກວ່າ, ບ່ອນໃດທີ່ມີການຊຸບຊິບນິນທາ, ການຈົ່ມຂວັນເຊິ່ງກັນແລະກັນ, ກໍຈະສ້າງຄວາມແຕກແຍກ. ແລ້ວກໍໃນພະຄຳພີບາງຕອນບອກວ່າ, ບ່ອນໃດມີຄວັນ, ບ່ອນນັ້ນກໍມີໄຟ. ສະນັ້ນ, ການເວົ້ານິນທາກໍຈະສ້າງຄວາມແຕກແຍກເກີດຂຶ້ນ. ດັ່ງນັ້ນ, ຈົ່ງຢຸດເຊົາການເວົ້ານິນທາ, ທ່ານຜູ້ຟັງ. ມີຂໍ້ຄິດໃຫ້ພວກເຮົາໄດ້ຄິດກໍຄືວ່າ, ຖ້າທ່ານບໍ່ສາມາດເວົ້າສິ່ງທີ່ເປັນປະໂຫຍດ ຫຼືວ່າເວົ້າສິ່ງທີ່ເປັນປະໂຫຍດໃຫ້ກັບຜູ້ອື່ນບໍ່ໄດ້, ກໍບໍ່ຕ້ອງເວົ້າຫຍັງເລີຍດີກວ່າ, ທ່ານຜູ້ຟັງ. ອັນນີ້ກໍຄືແງ່ຄິດທີ່ດີ. ແມ່ນແລ້ວທ່ານຜູ້ຟັງ, ຫາກພວກເຮົາໃຊ້ຄຳເວົ້າອອກໄປ ຈະສ້າງຄວາມເສຍຫາຍ, ສ້າງຄວາມແຕກແຍກກັບຄົນອື່ນໆ ແລ້ວກໍໃຫ້ກັບບຸກຄົນທີສາມທີ່ບໍ່ໄດ້ຢູ່ໃນເຫດການ ຫຼືວ່າເມື່ອພວກເຮົາເວົ້າແລ້ວ ຈະສ້າງຄວາມແຕກແຍກ, ສ້າງຄວາມເຂົ້າໃຈຜິດ, ສ້າງຄວາມບໍ່ໄດ້ໄວ້ເນື້ອເຊື່ອໃຈເຊິ່ງກັນແລະກັນ. ມີຄວາມແຕກແຍກ, ມີການຜິດຖຽງກັນເກີດຂຶ້ນ, ພວກເຮົາບໍ່ຕ້ອງເວົ້າຫຍັງດີກວ່າ, ມິດໆຢູ່ດີກວ່າ, ທ່ານຜູ້ຟັງ. ແລ້ວກໍອີກຢ່າງໜຶ່ງ, ຫາກພວກເຮົາໄດ້ຍິນຂ່າວລື ຫຼືວ່າສິ່ງທີ່ຄົນອື່ນເວົ້າມາ ທີ່ຈະສ້າງຄວາມເສຍຫາຍໃຫ້ກັບຄົນອື່ນ, ພວກເຮົາກໍຕ້ອງເປັນຄົນທີ່ຢຸດ, ທ່ານຜູ້ຟັງ, ຢຸດຂ່າວລືນັ້ນ ໂດຍການບໍ່ຕ້ອງບອກເລົ່າຕໍ່ໄປໃຫ້ກັບຄົນອື່ນໆ, ທ່ານຜູ້ຟັງ. ພະຄຳຂອງພະເຈົ້າຈຶ່ງບອກວ່າ, ຫາກພວກເຮົາກ່າວໂທດໃສ່ພີ່ນ້ອງຂອງຕົນ, ຜູ້ນັ້ນກໍເວົ້ານິນທາຕໍ່ກົດບັນຍັດ ແລະ ກ່າວໂທດຕໍ່ກົດບັນຍັດນັ້ນ. ແລະ ຖ້າເຈົ້າກ່າວໂທດຕໍ່ກົດບັນຍັດ, ເຈົ້າກໍບໍ່ເປັນຜູ້ທີ່ຮັກສາກົດບັນຍັດ, ແຕ່ເປັນຜູ້ຕັດສິນກົດບັນຍັດ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ກົດບັນຍັດຂອງພະເຈົ້ານັ້ນໄດ້ແນະນຳພວກເຮົາ, ໄດ້ຊີ້ໃຫ້ເຫັນໃນຊີວິດທີ່ຮັກເຊິ່ງກັນແລະກັນ ແລ້ວກໍໃຫ້ອະໄພເຊິ່ງກັນແລະກັນ, ທ່ານຜູ້ຟັງ. ແຕ່ວ່າຫາກມີການກ່າວໂທດ, ມີການນິນທາລັບຫຼັງ, ເວົ້າເລື່ອງຄວາມຜິດຂອງຄົນອື່ນເລື້ອຍໆ, ມັນກໍຈະເປັນການຝ່າຝືນກົດບັນຍັດຂອງພະເຈົ້າ. ກົດບັນຍັດຂອງພະເຈົ້າໃຫ້ພວກເຮົາໃຫ້ອະໄພເຊິ່ງກັນແລະກັນ ແລ້ວກໍຮັກເຊິ່ງກັນແລະກັນຫຼາຍກວ່າ, ທ່ານຜູ້ຟັງ. ບໍ່ແມ່ນການຕັດສິນລົງໂທດເຊິ່ງກັນແລະກັນ, ເພາະວ່າພວກເຮົາທຸກຄົນລ້ວນແຕ່ເປັນຄົນທີ່ມີຄວາມຂາດຕົກບົກຜ່ອງ, ທຸກຄົນລ້ວນແຕ່ມີຂໍ້ຜິດພາດ, ທຸກຄົນລ້ວນແຕ່ເຮັດຜິດ, ທ່ານຜູ້ຟັງ, ໂດຍຕັ້ງໃຈ ແລະ ໂດຍບໍ່ໄດ້ຕັ້ງໃຈ, ທ່ານຜູ້ຟັງ. ຜູ້ທີ່ມີສິດໃນການຕັດສິນ ກໍຄືພະເຈົ້າເທົ່ານັ້ນ, ທ່ານຜູ້ຟັງ. ພວກເຮົາບໍ່ໄດ້ມີສິດໃນການຕັດສິນກ່າວໂທດຄົນອື່ນ. ການຕັດສິນ, ການລົງໂທດເປັນຂອງພະເຈົ້າ, ທ່ານຜູ້ຟັງ. ດັ່ງນັ້ນ, ໃຫ້ພວກເຮົາທີ່ຈະໃຫ້ໂອກາດຄົນອື່ນ ແລ້ວກໍໃຫ້ໂອກາດຄົນທີ່ເຮັດຜິດດ້ວຍ, ທ່ານຜູ້ຟັງ. ໃຫ້ເຂົາເຈົ້າໄດ້ຕັ້ງໂຕໃໝ່, ໃຫ້ເຂົາເຈົ້າໄດ້ເລີ່ມຕົ້ນຊີວິດໃໝ່. ຫາກພວກເຮົາຄິດວ່າຖ້າເປັນໂຕເຮົາເອງລະທີ່ເຮັດຜິດພາດ, ພວກເຮົາກໍຕ້ອງຂໍໂອກາດຈາກຄົນອື່ນເຊັ່ນດຽວກັນ. ພວກເຮົາກໍຕ້ອງເອົາໃຈຄົນອື່ນມາໃສ່ໃຈຂອງຕົນເອງ, ທ່ານຜູ້ຟັງ. ດັ່ງພາສາລາວທີ່ບອກວ່າ ທີ່ເພິ່ນທີ່ໂຕ, ທ່ານຜູ້ຟັງ, ກໍຄືວ່າ ພວກເຮົາກໍຕ້ອງໃຫ້ໂອກາດຄົນອື່ນໆ ແລ້ວກໍໃຫ້ໂອກາດຕົວເອງອີກດ້ວຍ, ທ່ານຜູ້ຟັງ. ພວກເຮົາເປັນຜູ້ທີ່ເຊື່ອຟັງພະເຈົ້າ, ຜູ້ທີ່ຕິດຕາມພະເຈົ້າ, ແລ້ວກໍປະຕິບັດຕາມຂໍ້ຄຳສັ່ງ ກໍຄືກົດບັນຍັດຂອງພະເຈົ້າ, ທ່ານຜູ້ຟັງ. ບໍ່ແມ່ນເປັນຜູ້ທີ່ຕັດສິນ, ບໍ່ແມ່ນເປັນຜູ້ທີ່ກ່າວໂທດຄົນອື່ນ. ດັ່ງທີ່ພວກເຮົາຮັບຮູ້ນຳກັນກໍຄືວ່າ ຜູ້ທີ່ມີສິດໃນການຕັດສິນ, ຜູ້ມີສິດອຳນາດໃນການລົງໂທດນັ້ນແມ່ນພະເຈົ້າເທົ່ານັ້ນ, ທ່ານຜູ້ຟັງ. ໃນຂໍ້ທີ 12 ໄດ້ບອກວ່າ ມີຜູ້ຊົງແຕ່ງຕັ້ງກົດບັນຍັດ ແລະ ຜູ້ຊົງພິພາກສາ ພຽງແຕ່ອົງດຽວເທົ່ານັ້ນ, ຄືພະອົງຜູ້ຊົງສາມາດໂຜດໃຫ້ພົ້ນ ແລະ ຊົງສາມາດບັນດານໃຫ້ຈິບຫາຍໄປໄດ້. ແຕ່ຝ່າຍເຈົ້າເປັນຜູ້ໃດທີ່ຈະກ່າວໂທດໃສ່ເພື່ອນບ້ານຂອງຕົນ? ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ຜູ້ທີ່ມີສິດທິອຳນາດໃນການຕັດສິນລົງໂທດນັ້ນແມ່ນພະເຈົ້າເທົ່ານັ້ນ, ເພາະວ່າພະເຈົ້າຊົງເປັນຜູ້ທີ່ມີລິດອຳນາດຍິ່ງໃຫຍ່, ເປັນຜູ້ມີສິດທິອຳນາດສູງສຸດ ທ່ານຜູ້ຟັງ, ແລ້ວກໍເປັນຜູ້ທີ່ພິພາກສາມະນຸດທຸກຄົນຕາມການກະທຳຂອງມະນຸດທຸກຄົນ. ດັ່ງນັ້ນ ມະນຸດທຸກຄົນຢາກລອດພົ້ນຈາກການພິພາກສາຍ້ອນຄວາມຜິດບາບ, ຍ້ອນການລະເມີດ, ການເຮັດຜິດບາບຍ້ອນຄວາມອ່ອນແອຂອງຕົນເອງ ທ່ານຜູ້ຟັງ. ພວກເຮົາຢາກຫຼຸດພົ້ນຈາກການຖືກຕັດສິນ ກໍຄືໂດຍການຂໍການອະໄພຈາກພະເຈົ້າ, ສາລະພາບບາບຕໍ່ພະເຈົ້າ. ພະອົງຜູ້ຊົງເມດຕາກະລຸນາ, ພະອົງຈະຊົງໃຫ້ໂອກາດພວກເຮົາ ແລະ ອະໄພໃຫ້ກັບພວກເຮົາທຸກຄົນ ທ່ານຜູ້ຟັງ. ພະເຈົ້າຊົງເປັນຜູ້ມີສິດທິອຳນາດຍິ່ງໃຫຍ່ສູງສຸດ ທີ່ຊ່ອຍມະນຸດໃຫ້ລອດພົ້ນຈາກເວນກຳ, ທີ່ສາມາດຊ່ອຍມະນຸດໃຫ້ລອດພົ້ນຈາກການພິພາກສາລົງໂທດຕົກນະລົກບຶງໄຟ. ພະເຈົ້າຜູ້ຊົງມີສິດທິອຳນາດໃນການປົດປ່ອຍພວກເຮົາຈາກອຳນາດຂອງຜີມານຮ້າຍ, ຂອງອຳນາດຄວາມມືດ, ວິນຍານຊົ່ວຮ້າຍ, ໃຫ້ພວກເຮົາເປັນອິດສະຫຼະ ທ່ານຜູ້ຟັງ. ໃນຂະນະດຽວກັນ, ພະເຈົ້າກໍຊົງເປັນຜູ້ມີສິດທິອຳນາດທີ່ສາມາດບັນດານໃຫ້ຈິບຫາຍໄປໄດ້. ພະຄຳພີບອກ ໝາຍເຖິງພະເຈົ້າຈະຊົງຕັດສິນຄົນຊົ່ວຮ້າຍ, ຄົນທີ່ອະທຳ, ຄົນທີ່ປະຕິເສດພະເຈົ້າ. ພະເຈົ້າຊົງມີສິດທິອຳນາດໃນການຕັດສິນລົງໂທດຄວາມຊົ່ວຮ້າຍ, ໄດ້ຮັບການຕັດສິນຕາມການກະທຳຂອງເຂົາເຈົ້າ, ກໍຄືຄວາມຊົ່ວກໍຕ້ອງຖືກລົງໂທດ ທ່ານຜູ້ຟັງ, ຄວາມອະທຳກໍຕ້ອງຖືກຕັດສິນລົງໂທດ, ຄວາມບາບກໍຕ້ອງຖືກຕັດສິນລົງໂທດ ຕົກນະລົກບຶງໄຟ. ພະເຈົ້າຊົງມີສິດທິອຳນາດຕັດສິນແມ່ນແຕ່ຜີມານຮ້າຍ ແລ້ວກໍສະໝຸນຂອງມັນ ທ່ານຜູ້ຟັງ, ພັກພວກຂອງມັນ, ວິນຍານຊົ່ວຮ້າຍຕ່າງໆ ກໍຈະຖືກຕັດສິນລົງໂທດ ຕົກນະລົກບຶງໄຟ, ທົນທຸກທໍລະມານຕະຫຼອດໄປ ທ່ານຜູ້ຟັງ. ດັ່ງນັ້ນ ຜູ້ຂຽນຈຶ່ງບອກວ່າ ຝ່າຍພວກເຈົ້າເປັນຜູ້ໃດທີ່ຈະກ່າວໂທດໃສ່ເພື່ອນບ້ານຂອງຕົນ? ໝາຍເຖິງ ພວກເຮົາທຸກຄົນກໍເປັນມະນຸດທຳມະດາ, ເປັນຄົນທຳມະດາ, ຈະຖືສິດຫຍັງມາຕັດສິນຄົນອື່ນ ທ່ານຜູ້ຟັງ? ພະຄຳຂອງພະເຈົ້າຈຶ່ງບອກວ່າ ແທນທີ່ຈະກ່າວໂທດເຊິ່ງກັນແລະກັນ, ໃສ່ຮ້າຍພີ່ນ້ອງ ຫຼືວ່ານິນທາຕໍ່ກັນແລະກັນ, ໃຫ້ພວກເຮົາອວຍພະພອນກັນແລະກັນດີກວ່າ ທ່ານຜູ້ຟັງ. ໃຫ້ພວກເຮົາໜູນໃຈເຊິ່ງກັນແລະກັນ, ໃຫ້ກຳລັງໃຈເຊິ່ງກັນແລະກັນດີກວ່າ ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ພວກເຮົາຢູ່ໃນສັງຄົມ, ຢູ່ໃນຄອບຄົວ, ຢູ່ໃນໝູ່ບ້ານ ຫຼືວ່າພື້ນທີ່ທີ່ພວກເຮົາອາໄສຢູ່, ເຖິງແມ່ນວ່າພີ່ນ້ອງເຮັດຜິດ, ພີ່ນ້ອງເຮັດຜິດພາດສິ່ງທີ່ບໍ່ດີ, ໃຫ້ພວກເຮົາທີ່ຈະໃຫ້ກຳລັງໃຈເຂົາເຈົ້າ, ໃຫ້ໂອກາດເຂົາເຈົ້າທີ່ຈະເລີ່ມຕົ້ນໃໝ່. ບໍ່ຕ້ອງກ່າວໂທດເຂົາເຈົ້າ, ບໍ່ຕ້ອງຕັດສິນເຂົາເຈົ້າ ທ່ານຜູ້ຟັງ. ແຕ່ໃຫ້ພວກເຮົາໃຫ້ກຳລັງໃຈເຂົາເຈົ້າ, ບອກວ່າພະເຈົ້າຮັກເຈົ້າເດີ້, ໃຫ້ເຈົ້າທີ່ຈະຖິ້ມໃຈເກົ່າເອົາໃຈໃໝ່, ໃຫ້ເຈົ້າທີ່ຈະເລີ່ມຕົ້ນໃໝ່, ບໍ່ຕ້ອງເຮັດສິ່ງທີ່ບໍ່ດີ. ບາງຄົນຕິດເຫຼົ້າເມົາຢາ, ໃຫ້ພວກເຮົາທີ່ຈະໃຫ້ກຳລັງໃຈເຂົາເຈົ້າທີ່ຈະປະຖິ້ມສິ່ງເຫຼົ່ານັ້ນ, ເຊົາສິ່ງເຫຼົ່ານັ້ນ. ບາງຄົນຕິດການພະນັນ, ໃຫ້ພວກເຮົາທີ່ຈະຊ່ອຍເຫຼືອເຂົາເຈົ້າ ທ່ານຜູ້ຟັງ. ການພະນັນນັ້ນຈະສ້າງຄວາມເສຍຫາຍມາສູ່ຊັບສິນ ແລ້ວກໍຄວາມໝັ້ນຄົງໃນຄອບຄົວ ທ່ານຜູ້ຟັງ, ເພາະວ່າຈະສ້າງຄວາມເສຍຫາຍຈຳນວນຫຼວງຫຼາຍ. ບາງຄົນຕິດເລື່ອງການຫຼິ້ນຊູ້ສູ່ຜົວເມຍຄົນອື່ນ, ການລ່ວງປະເວນີ ຫຼືວ່າສິ່ງທີ່ເປັນຄວາມບາບ, ໃຫ້ພວກເຮົາທີ່ຈະແນະນຳເຂົາເຈົ້າ, ຕັກເຕືອນເຂົາເຈົ້າດ້ວຍຄວາມຮັກ ທ່ານຜູ້ຟັງ, ໃຫ້ເຂົາເຈົ້າທີ່ຈະເລີ່ມຕົ້ນໃໝ່ ແລ້ວກໍເປັນຄົນທີ່ສັດຊື່ຕໍ່ຄອບຄົວ ທ່ານຜູ້ຟັງ. ມີຫຼາຍໆຢ່າງທີ່ຄົນເຮົາເຮັດຜິດພາດ, ພວກເຮົາກໍຕ້ອງໃຫ້ໂອກາດເຂົາເຈົ້າ, ນຳພາເຂົາເຈົ້າມາເຖິງຄວາມຮັກຂອງພະເຈົ້າ, ການໃຫ້ອະໄພທີ່ມາຈາກພະເຈົ້າ ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ການທີ່ພວກເຮົາໄດ້ໃຊ້ຄຳເວົ້ານິນທາຄົນອື່ນ ເປັນການໃຊ້ຄຳເວົ້າທີ່ບໍ່ໄດ້ເສີມສ້າງ, ບໍ່ໄດ້ເກີດປະໂຫຍດ, ແມ່ນແຕ່ການກ່າວໂທດໃສ່ຄົນອື່ນ ທ່ານຜູ້ຟັງ, ກໍບໍ່ແມ່ນສິດຂອງພວກເຮົາ, ບໍ່ແມ່ນໜ້າທີ່ຂອງພວກເຮົາ. ຫາກພວກເຮົາຍັງຂືນກ່າວໂທດຄົນອື່ນ, ນິນທາຄົນອື່ນ, ກໍເປັນການໂອ້ອວດ ທ່ານຜູ້ຟັງ. ໂອ້ອວດໝາຍເຖິງການເປັນຄົນທີ່ຍິ່ງຈອງຫອງ, ບໍ່ໄດ້ໃຫ້ກຽດພະເຈົ້າ, ບໍ່ໄດ້ຖວາຍກຽດແດ່ພະເຈົ້າ. ເຊິ່ງໃນຂໍ້ທີ 13 ເປັນຕົ້ນໄປເຖິງຂໍ້ທີ 17 ທ່ານຜູ້ຟັງ, ໄດ້ແນະນຳໃຫ້ພວກເຮົາເຫັນຕົວຢ່າງເລື່ອງການໂອ້ອວດ, ການບໍ່ໄດ້ໄວ້ວາງໃຈໃນພະເຈົ້າ. ທ່ານຜູ້ຟັງ, ຂໍ້ 13 14 ໄດ້ບອກວ່າ, ດັ່ງນັ້ນເຈົ້າທັງຫຼາຍເຄີຍເວົ້າວ່າ, ມື້ນີ້ຫຼືມື້ອື່ນ ພວກເຮົາຈະເຂົ້າໄປໃນເມືອງນັ້ນເມືອງນີ້, ຈະພັກຢູ່ທີ່ນັ້ນ 1 ປີ ແລະ ຈະຄ້າຂາຍເອົາກຳໄລ. ນີ້ກໍຄືທ່າທີ ຫຼືວ່າຕົວຢ່າງທີ່ຜູ້ຂຽນໄດ້ກ່າວເຖິງ ຕົວຢ່າງໃນການໂອ້ອວດ ທ່ານຜູ້ຟັງ ວ່າມື້ນັ້ນມື້ນີ້ຈະໄປເມືອງນັ້ນເມືອງນີ້ ແລ້ວກໍຈະຄ້າຂາຍຢູ່ນັ້ນ ແລ້ວກໍໄດ້ກຳໄລ. ນັ້ນກໍຄືການທີ່ໄວ້ວາງໃຈໃນຄວາມຮູ້ຄວາມສາມາດຂອງຕົນເອງ ແລ້ວກໍເປັນການໂອ້ອວດໂດຍບໍ່ໄດ້ຖວາຍກຽດແດ່ພະເຈົ້າ ທ່ານຜູ້ຟັງ. ເພາະວ່າມະນຸດເຮົານັ້ນມີຄວາມຈຳກັດ. ພວກເຮົາບໍ່ໄດ້ເປັນເຈົ້າຂອງຊີວິດ, ແຕ່ພະເຈົ້າເປັນເຈົ້າຂອງຊີວິດ, ທ່ານຜູ້ຟັງ. ພວກເຮົາຮູ້ໄດ້ແນວໃດ? ຂໍ້ທີ 14 ໄດ້ບອກວ່າ, ພວກເຈົ້າບໍ່ຮູ້ບໍວ່າ ຊີວິດຂອງພວກເຈົ້າຈະເປັນຢ່າງໃດໃນມື້ອື່ນ? ພວກເຈົ້າເປັນດັ່ງໝອກທີ່ປາກົດຢູ່ພຽງຊົ່ວຄາວ ແລ້ວກໍຈາງຫາຍໄປ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ພະຄຳຂອງພະເຈົ້າໄດ້ບອກວ່າ ຄົນທີ່ໂອ້ອວດ, ຊີວິດຂອງຄົນເຮົານັ້ນເປັນຄືກັນກັບໝອກທີ່ປາກົດຢູ່ຊົ່ວຄາວ. ພວກເຮົາຈະເຫັນໝອກຕອນເຊົ້າ, ທ່ານຜູ້ຟັງ, ຫຼືວ່າຕອນທີ່ຝົນຕົກ. ຝົນຕົກເຊົາກໍຈະມີໝອກ, ມີອາຍນ້ຳຂຶ້ນມາ. ແຕ່ວ່າມັນຢູ່ພຽງແຕ່ຊົ່ວຄາວ, ທ່ານຜູ້ຟັງ. ເມື່ອແສງແດດອອກມາ, ມັນກໍຈາງຫາຍໄປ, ບໍ່ເຫັນແລ້ວ. ໝາຍເຖິງຊີວິດຂອງຄົນເຮົານັ້ນເປັນຊີວິດທີ່ບໍ່ໄດ້ຍືນຍົງ, ແຕ່ວ່າເປັນຊີວິດທີ່ຢູ່ຊົ່ວຄາວ. ດັ່ງນັ້ນໃຫ້ພວກເຮົາຢຳເກງພະເຈົ້າ ແລ້ວກໍເພິ່ງພາພະເຈົ້າຫຼາຍກວ່າ, ທ່ານຜູ້ຟັງ. ຂໍ້ທີ 15 ເຖິງ 17 ໄດ້ບອກວ່າ, ແທນທີ່ຈະເວົ້າດັ່ງນັ້ນ, ພວກເຈົ້າຄວນເວົ້າດັ່ງນີ້, ຖ້າພະເຈົ້າພໍພະໄທ, ພວກເຮົາກໍຈະມີຊີວິດຢູ່ ແລະ ຈະເຮັດສິ່ງນັ້ນຫຼືສິ່ງນີ້. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືວິທີການ, ກໍຄືວ່າ ຖ້າພະເຈົ້າພໍພະໄທ ຫຼືວ່າຖ້າເປັນຈຸດປະສົງຂອງພະເຈົ້າ, ພະອົງຈະຊົງໃຫ້ພວກເຮົາມີຊີວິດຢູ່, ພະອົງຈະຊົງອວຍພອນຊີວິດຂອງພວກເຮົາໃຫ້ເຮັດສິ່ງນັ້ນສິ່ງນີ້, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ດັ່ງນັ້ນຂໍ້ 16 17 ຈຶ່ງບອກວ່າ, ແຕ່ວ່າດຽວນີ້ເຈົ້າທັງຫຼາຍໂອ້ອວດດ້ວຍຄວາມຖືຕົວ. ການໂອ້ອວດຢ່າງນີ້ກໍລ້ວນແຕ່ເປັນຄວາມຊົ່ວ. ດັ່ງນັ້ນຖ້າຜູ້ໃດຮູ້ວ່າອັນໃດເປັນການດີ ແລະ ບໍ່ເຮັດ, ຜູ້ນັ້ນຈຶ່ງມີບາບ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ໃຫ້ຊີວິດຂອງພວກເຮົານັ້ນທີ່ຈະເພິ່ງພາພະເຈົ້າ ແລ້ວກໍຖວາຍກຽດແດ່ພະເຈົ້າ. ບໍ່ຕ້ອງເປັນຄົນໂອ້ອວດ, ບໍ່ຕ້ອງເປັນຄົນຈອງຫອງ, ບໍ່ຕ້ອງເປັນຄົນທີ່ໃຊ້ຄຳເວົ້າທຳຮ້າຍຄົນອື່ນ, ໃຊ້ຄຳເວົ້າໂຈມຕີຄົນອື່ນ, ທ່ານຜູ້ຟັງ, ເພາະວ່າເປັນການຖິ້ມຂີ້ເຫຍື້ອ ແລ້ວກໍເປັນການເກັບຂີ້ເຫຍື້ອໃນຊີວິດ ແລ້ວກໍເປັນການຖິ້ມຂີ້ເຫຍື້ອໃຫ້ກັບຊີວິດຂອງຄົນອື່ນໆ ເຊິ່ງບໍ່ມີປະໂຫຍດຫຍັງເລີຍ, ທ່ານຜູ້ຟັງ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ມື້ນີ້ທ່ານຜູ້ຟັງບາງທ່ານອາດຈະພົບເຈີກັບຂີ້ເຫຍື້ອຈຳນວນຫຼວງຫຼາຍ. ທ່ານອາດຈະເກັບມາ, ທ່ານຜູ້ຟັງ, ຫຼືວ່າທ່ານຈະຖິ້ມມັນໄປທົ່ວທີບ, ທ່ານຜູ້ຟັງ, ໃຫ້ມັນເຕັມຊະຊາຍຢູ່, ຫຼືວ່າທ່ານຜູ້ຟັງຈະທຳລາຍມັນ. ດັ່ງທີ່ພວກເຮົາໄດ້ກ່າວໄປກໍຄືວ່າ ຂີ້ເຫຍື້ອທີ່ພວກເຮົາກ່າວເຖິງນັ້ນໝາຍເຖິງຂີ້ເຫຍື້ອໃນຊີວິດ, ໝາຍເຖິງຄຳເວົ້າໃນສິ່ງທີ່ບໍ່ດີ, ຄຳເວົ້າທີ່ນິນທາ, ຄຳເວົ້າທີ່ໂອ້ອວດ, ຄຳເວົ້າທີ່ໂຈມຕີ ຫຼືວ່າກ່າວໂທດຄົນອື່ນ, ທ່ານຜູ້ຟັງ. ພວກເຮົາບໍ່ຕ້ອງເກັບເອົາມາ ແລ້ວກໍພວກເຮົາບໍ່ຕ້ອງໄປໃຊ້ກັບຄົນອື່ນ, ທ່ານຜູ້ຟັງ. ການທີ່ພວກເຮົາບໍ່ໄດ້ເກັບເອົາມາກໍຄືວ່າ ພວກເຮົາບໍ່ຕ້ອງຍອມຮັບການກ່າວໂທດຂອງຄົນອື່ນ, ບໍ່ຕ້ອງຮັບການນິນທາຂອງຄົນອື່ນ. ພວກເຮົາຕ້ອງຢຸດສິ່ງເຫຼົ່ານັ້ນ, ແລ້ວກໍພວກເຮົາບໍ່ຕ້ອງໃຊ້ຄຳເວົ້າຂອງເຮົານັ້ນນິນທາຄົນອື່ນ, ກ່າວໂທດຄົນອື່ນ, ທ່ານຜູ້ຟັງ. ໃຫ້ພວກເຮົາຂໍໃຫ້ພະເຈົ້າຊ່ອຍພວກເຮົາທີ່ຈະເຮັດໃນສິ່ງທີ່ຖືກຕ້ອງພໍພະໄທພະເຈົ້າ ແລະ ເປັນສິ່ງທີ່ເປັນປະໂຫຍດຕໍ່ຄົນອື່ນ, ທ່ານຜູ້ຟັງ. ການທີ່ພວກເຮົາຮູ້ວ່າສິ່ງໃດດີ, ແຕ່ພວກເຮົາບໍ່ໄດ້ເຮັດ, ກໍສະແດງວ່າພວກເຮົາມີຄວາມບົກຜ່ອງ, ທ່ານຜູ້ຟັງ. ສິ່ງທີ່ດີພະເຈົ້າຊົງແນະນຳພວກເຮົາ, ພວກເຮົາກໍຕ້ອງເຊື່ອຟັງ, ທ່ານຜູ້ຟັງ. ແລ້ວກໍໜ້າທີ່ຂອງພວກເຮົາທີ່ຈະຢຸດໃນການບໍ່ໃຫ້ຄຳເວົ້ານິນທານັ້ນແຜ່ກະຈາຍໄປ ກໍຄືໃຫ້ພວກເຮົາຢຸດເວົ້າມັນ, ທ່ານຜູ້ຟັງ, ໃຫ້ພວກເຮົາຢຸດເວົ້າຕໍ່ໄປ, ມັນກໍຈະຈົບສິ້ນ, ມັນກໍຈະບໍ່ມີຕໍ່ໄປ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ມື້ນີ້ພວກເຮົາໄດ້ຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ຈົ່ງຖິ້ມຂີ້ເຫຍື້ອໃນຊີວິດ. ດັ່ງທີ່ພວກເຮົາໄດ້ຮຽນຮູ້ໄປ, ຂີ້ເຫຍື້ອເລັງເຖິງຄຳເວົ້າທີ່ບໍ່ດີ, ຄຳເວົ້າທີ່ບໍ່ເປັນປະໂຫຍດ ທີ່ພວກເຮົາເກັບມາ, ທ່ານຜູ້ຟັງ, ຫຼືວ່າພວກເຮົາເວົ້າຕໍ່ໄປ. ໃຫ້ພວກເຮົາກຳຈັດສິ່ງເຫຼົ່ານັ້ນ ເໝືອນກັບການທີ່ພວກເຮົາທຳລາຍຂີ້ເຫຍື້ອ, ບໍ່ວ່າຈະເປັນການຝັງດິນ ຫຼືວ່າການເອົາໄຟຈູດເຜົາຖິ້ມ, ທ່ານຜູ້ຟັງ. ເຊັ່ນດຽວກັນ, ຄຳເວົ້າພວກເຮົາທີ່ບໍ່ດີ, ຄຳເວົ້າໃນສິ່ງທີ່ບໍ່ດີ, ພວກເຮົາສາມາດຢຸດໄດ້ໂດຍການບໍ່ເວົ້າຕໍ່ໄປ. ຂອບພະຄຸນພະເຈົ້າ, ແລ້ວຊີວິດຂອງພວກເຮົານັ້ນກໍຈະເປັນຊີວິດທີ່ຈົບງາມ, ບໍ່ມີຂີ້ເຫຍື້ອອີກຕໍ່ໄປ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ.